ທັກທາຍສະບາຍດີທຸກຄົນ. ໂອ້ຍ ກົ້ມກະຍາກ ຜ້າອັດໜ້າຕົກ ກົ້ມກະຍາກ ເຈັບ ເຈັບຂາ ເຈັບອັນເສັ້ນຂາ. ພົບພໍ້ກັນມື້ນີ້ກັບບັນຍາກາດຍາມແລງໆເນາະທຸກຄົນເນາະ. ແມ່ຄອມກັບພໍ່ຄອມກໍລຸຍງານ ມື້ນີ້ວັນແລກ ດຳນາ ໃສ່ຢູ່ເບິດມື້ເທົ່າຄ່ຳ ກໍໄດ້ນາໄຮ່ດຽວເນາະທຸກຄົນ. ໄຮ່ນີ້ລະ ໃນໜ້າກ້ອງນີ້ລະ ສຸດເລັ່ງເລີຍພຸ້ນ. ນີ້ກໍກ້າ ອັນນີ້ເປັນກ້າເຂົ້າງັນເນາະ. ພໍ່ຄອມເພິ່ນຫວ່ານລອບດຽວໜຶ່ງຕາເລີຍ. ຕອນນີ້ກະຫາກະ 6 ໂມງເນາະ ແຕ່ວ່າຊິຂຶ້ນແລ້ວທຸກຄົນ ເພື່ອອັນໝໍ້ເຂົ້າແລງງາຍເນາະ ເພື່ອຜູ້ເຖົ້າ ແລະ ເດັກນ້ອຍຢູ່ເຮືອນ ຈັກເປັນຈັ່ງໃດຢູ່ຈັ່ງໃດ. ຂຶ້ນກ່ອນ ມື້ອື່ນຈັ່ງມາສູ້ງານໃໝ່. ຄລິບນີ້ກໍຂອບໃຈໄປທາງເອື້ອຍນ້ຳທິບ ແລະກະອ້າຍລູຈາກ USA ເດີ ທີ່ເປັນຜູ້ຊັບພອດຢູ່ເບື້ອງຫຼັງເນາະ ເຮັດໄຮ່ໃສ່ນາ. ເອື້ອຍກະໃຫ້ປຸຍມາສອງຖົງ ຫຼືວ່າສອງກະສອບເນາະທຸກຄົນ. ປຸຍໃສ່ນາດຳ. ປາໂຕ ບໍ່ຄິດບໍ່ຝັນວ່າເອື້ອຍເພິ່ນຊິມີນ້ຳໃຈຊ່ວຍປຸຍເນາະ. ຜ່ານມາເອື້ອຍກະຊ່ວຍຫຼາຍສິ່ງຫຼາຍຢ່າງ ເຄື່ອງໃຊ້ໃນຄົວເຮືອນ ແນວຢູ່ແນວກິນເນາະ. ມາປີນີ້ເອື້ອຍຊ່ອຍປຸຍອີກສອງກະສອບ ສອບລະ 50 ກິໂລເນາະ. ກໍຂອບບຸນຂອບຄຸນຫຼາຍໆເດີ ເອື້ອຍນ້ຳທິບ ແລະ ອ້າຍລູຈາກ USA ທີ່ຮັກແພງແບ່ງປັນຊ່ວຍເຫຼືອຄອບຄົວແມ່ຄອມຕະຫຼອດມາເນາະ ທີ່ອຸດໜູນຊັບພອດຄອບຄົວເຮົາໃນການດຳລົງຊີວິດປະຈຳວັນ. ຂໍໃຫ້ເອື້ອຍອ້າຍຢູ່ດີມີແຮງ ເຮັງໆ ລວຍໆ ສຸຂະພາບເຂັ້ມແຂງເດີ. ຝາກ FC ທຸກຄົນເຂົ້າໄປກົດໄລ ກົດແຊ ກົດຕິດຕາມຊ່ອງຕຳຫຼວດສຸວັນຢູ່ຕ່າງແດນແດ່ເດີທຸກຄົນ. ດຽວຂຶ້ນໄປນີ້ກໍຊິໄປອັບເດດໃຫ້ເບິ່ງເນາະ. ເອື້ອຍສົ່ງເຄື່ອງມາໃຫ້ ກະສົ່ງມາດົນແລ້ວແຫຼະ ຫຼາຍມື້ແລ້ວເນາະທຸກຄົນ ແຕ່ວ່າແມ່ຄອມຍັງບໍ່ທັນມີໂອກາດເວລາໄດ້ຖ່າຍຄລິບລົງຊ່ອງ. ມື້ນີ້ກໍເລີຍຊິຖ່າຍຄລິບໃຫ້ພີ່ນ້ອງທຸກຜູ້ທຸກຄົນໄດ້ເບິ່ງວ່າ ເອື້ອຍກັບອ້າຍເພິ່ນສົ່ງເຄື່ອງຫຍັງແດ່ມາໃຫ້ແມ່ຄອມເນາະ. ຖ້າວ່າບັນຍາກາດມັນມືດມັນຄ່ຳກໍຂໍໂທດຂໍອະໄພນຳເດີທຸກຄົນເດີ. ຂຶ້ນຈາກໜ້າວຽກຄ່ຳແດ່ ເວົ້າຈົນບໍ່ຢາກອອກສຽງ ຍ່າງກໍຮ້າຍກວ່າຄົນເຈັບຕີນເນາະ ເຢັງເຢະ ເຢັງເຢະ. ເສັ້ນເອັນມື້ນີ້ມີບ່ອນຍຶດບ່ອນຕຶງ. ຫູ ເລີ່ມງານວັນແລກ. ກ່ອນຊິຂຶ້ນເຮືອນ ໜຶ້ງເຂົ້າໜຶ້ງນ້ຳກໍມາສ່ອງເບິ່ງງົວກ່ອນທຸກຄົນເອີຍ ຈັກເປັນຈັ່ງໃດ. ງົວກະໂຊ ສອງມື້ສອງຄືນແຫຼະ ຈັກວ່າເສັດແລ້ວບໍ່ຈັກ ຕຸຍແລ້ວບໍ່ຈັກ. ແນ່ ມັນເປັນແບບ ມື້ນະກໍກິນຫຍ້າຢູ່ດີໆເນາະທຸກຄົນ ມື້ນະກໍກິນຫຍ້າຢູ່ດີ. ພໍ່ຄອມຊິໄລ່ເຂົ້າຄອກ ເພາະວ່າແບບເປັນແບບກະທັນຫັນໂລດນະ ແບບວ່າເປັນຂາແຂງ ແອວແຂງ ຍ່າງບໍ່ໄດ້ເນາະ ມີແຕ່ລົ້ມຜຸບລົ້ມພາບ. ກໍເລີຍໂທໃຫ້ເຂົາເຈົ້າມາສັກຢາໃຫ້ມື້ນະ ເຂົາເຈົ້າກໍສັກຢາເຂົ້າໄປຫັ້ນສາມເຂັມ. ຕື່ນຂຶ້ນມາກໍລຸກໄດ້ ກິນຫຍ້າໄດ້ ກໍບໍ່ທັນປົກກະຕິ. ໂອ້ໂກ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  ໂອ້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 . ບັດມາຄ່ຳວານນີ້ ເພາະວ່າເປັນອີກ ເປັນມື້ວານນີ້ແບບອາການນ້ຳລາຍປູມປາກເນາະ. ປູມປາກ ແລ້ວກະຍ້ອຍຕິງໆໆແບບນີ້ເລີຍນີ້. ແຕ່ວ່າມື້ວານນີ້ປູມແຮງກວ່ານີ້ ແລ້ວກະຍ່າງຫ້ວນຢູ່ເບິດຄືນເນາະ ບໍ່ໄດ້ຫຼັບໄດ້ນອນ. ໂອ້ຍ ງົວຫາກະເກີດຫວ່າງເດືອນ 1 ເດືອນ 2 ຊ່ວງເຂົ້າຂຶ້ນເລົ້າແລ້ວ. ເປັນລູກງົວຂອງອັນງົວດຳໂຕທີ່ອັນເກີດລູກອອກມາແລ້ວລູກຕຸຍຄາທ້ອງເນາະ. ຫຼັງ ກະດູກຫຼັງຄ່ອມ ຂາຫຼັງຍາວກວ່າຂາໜ້າ ແລ້ວກະອັນຕອນອອກມາຫັ້ນ ຕີນຫຼັງກັບຕີນໜ້າ ຕີນຫຼັງສອງຂ້າງ ຕີນໜ້າຂ້າງໜຶ່ງນະອອກມາພ້ອມກັນ ແລ້ວກະເລີຍເກືອບແມ່ນເອົາຊີວິດແມ່ໄປນຳ ໄຄແຕ່ວ່າຊ່ອຍແມ່ໄດ້. ມາປີນີ້ໄດ້ລູກໃໝ່ນີ້ເດ້ນີ້ ໄດ້ລູກໃໝ່ພັດໃຫຍ່ພໍດີເປັນຕາແພງ ພັດວ່າເປັນອີກແຫຼະ ນ້ຳລາຍເຫີຍ ນ້ຳລາຍຍ້ອຍ ນ້ຳລາຍປູມຢູ່ຕະຫຼອດເວລາ ແບບວ່າອ້າປາກບໍ່ໄດ້ ຮ້ອງບໍ່ໄດ້ນະ. ບໍ່ຄອງຊິໄດ້ຄືນແຫຼະ. ມື້ເຊົ້ານີ້ກະໃຫ້ເຂົາເຈົ້າມາເບິ່ງເນາະ ມາເບິ່ງລະສັກຢາເຂົ້າໄປອີກສອງເຂັມ ພໍດີເປັນຫ້າເຂັມລະສັກຢານີ້ ແລະອັນແພດເຂົາເຈົ້າເລີຍວ່າ ຟັງເບິ່ງ ຄັນຊິລອດຫຼືບໍ່ລອດກະຈົບຢູ່ໃນນີ້ວ່າຊັ້ນ. ສັກຢານະລວມເປັນຫ້າເຂັມແລ້ວ ຄັນຊິສັກຕໍ່ກະບໍ່ມີຜົນຫຍັງວ່າຊັ້ນ ມັນເກີນແລ້ວວ່າຊັ້ນ. ມັນເກີນແລ້ວ ສັກຕໍ່ກະບໍ່ມີຜົນວ່າຊັ້ນ. ຫາກແມ່ຄອມນີ້ເວົ້າສາທຸ ບໍ່ແມ່ນໃສ່ຮ້າຍປ້າຍສີເນາະ. ຄັນອາການແນວນີ້ແມ່ຄອມນະບໍ່ຄອງແລ້ວ ເພາະວ່າກິນນ້ຳບໍ່ໄດ້ ກິນຫຍ້າບໍ່ໄດ້ ແມ້ແຕ່ນົມແມ່ກະກິນບໍ່ໄດ້ມື້ນີ້ເນາະ. ຄືນໜຶ່ງກັບມື້ໜຶ່ງລະກິນນົມບໍ່ໄດ້ ກິນຫຍ້າບໍ່ໄດ້ ລະກະກິນນ້ຳບໍ່ໄດ້ນີ້. ຈະເປັນແນວນີ້ແຫຼະນີ້ ຈັກຊິເຮັດຈັ່ງໃດເນາະ. ໂອ້ຍ ຄັນຊິເຂົ້າໄປໃກ້ໆກວ່ານີ້ກະຢ້ານເພິ່ນຕື່ນ ຢ້ານເພິ່ນແລ່ນໄປ ພັດເຊືອກຊິດຶງຄໍໄວ້ ແຮງຊິເຈັບແຮງກວ່າເກົ່າເນາະ. ໂອ້ຍ ເມື່ອຍທຸກຄົນເອີຍ ລ້ຽງງົວລ້ຽງຄວາຍ ລ້ຽງສັດສາວາສິ່ງນີ້ກະແບບແຍງແວ່ນເຫຼັກເລີຍ ສ່ອງບໍ່ເຫັນວ່າຊິເປັນຈັ່ງໃດເນາະ. ກິນຫຍັງກະບໍ່ໄດ້ນີ້ນະ ແບບຄາງແຂງເລີຍນະ ເບິ່ງຊົງນີ້ ອ້າປາກກະອ້າບໍ່ໄດ້. ກະບາບ ຫາພັດແລ່ນ ເອົາ ເອົາ ໂອ້ຍ. ແມ່ຄອມລ້ຽງງົວສີດຳບໍ່ລຸກບໍ່ເນາະ ຫຼືເປັນຈັ່ງໃດ? ມີຂ່າວດີແລ້ວກະມີຂ່າວເສົ້າມື້ນີ້ນະພີ່ນ້ອງເອີຍ. ທັງຂ່າວດີຂ່າວເສົ້າ. ຂ່າວດີກະຄືເອື້ອຍກັບອ້າຍເພິ່ນ ອັນນ່າ ຊັບພອດມາ ເອື້ອຍນ້ຳທິບ ແລະ ອ້າຍລູຈາກ USA ເນາະ. ຂ່າວຮ້າຍກະຄືຊີວິດງົວໜຶ່ງໂຕນີ້ບໍ່ຄອງເອົາແລ້ວ. ເມື່ອຍທໍ້ເດ້. ແນະ ນອນລົງອີກ ລົ້ມແຫຼະ. ເມື່ອຍເດ້ສະ ເຮັດໃດໆ ບໍ່ໄດ້ກິນຫຍັງເບິດມື້ເບິດຄືນ. ຈັກຊິເຮັດຈັ່ງໃດ ມັນກິນຫຍັງກະບໍ່ໄດ້ ອ້າປາກກະບໍ່ໄດ້. ລົ້ມຜຸບລົ້ມພາບ ບໍ່ຄອງເອົາແລ້ວ. ປຸ໋ຍເອື້ອຍຊື້ໃຫ້ສອງສອບເນາະ ກະຫວ່ານໃສ່ເຂົ້ານາຫວ່ານແດ່ ເຮັດໃສ່ນາດຳແດ່. 6 ໂມງ 7 ໂມງແຫຼະ. ອາບນ້ຳແລ້ວລະແມ່? ເອົາເສື້ອ ເອົາສົ້ງພໍ່ຫຳໄດ້ນີ້ ຊິມາເທເດີ ມັນສົ້ງຂາດເດີ. ເອົາສົ້ງຂາດມາຮອງນັ່ງ. ວ້າຍ ຄິງແລ້ວ ຕັ້ງກະເນາະ. ຕັ້ງກະມັນເບິດຄຸນນະພາບມັນແຫຼະ. ເບິດແລ້ວ ມັນຂາດ ມັນສາລະພັດແຫຼະ. ແລ້ວຄອມເຮັດຫຍັງຄອມ? ໃຫ້ໜຶ້ງເຂົ້າ. ປາດໂທ້ ປາດໂທ້ ບ່ອນຢູ່ບ່ອນນອນ ບ່ອນກິນບ່ອນຢູ່. ສະບາຍດີ ສະບາຍດີນະແມ່. ເລັມກໍສະບາຍດີຫັ້ນແຫຼະກວ່າ. ໜຶ້ງເຂົ້າບໍ່ນີ້ນະ ໜຶ້ງເຂົ້າຖ້າແມ່ບໍ່ນີ້? ເອີ ດີໆໆ ຍອດຢ້ຽມ ຍອດຢ້ຽມ. ເອີ ລູກຊາຍໜຶ້ງເຂົ້າໄວ້ຖ້າ ຢູ່ເຮືອນກັບແມ່ເຖົ້າ. ໂອ້ຍ ກ້ອງກະເປັນເສັ້ນ ກ້ອງກະມັນຂຶ້ນຈໍຂຶ້ນເສັ້ນແຫຼະ ໜ້າຈໍກະໃກ້ແລ້ວແຫຼະ ໃກ້ຊິບໍ່ເຫັນຫຍັງແຫຼະ ຫຳເອີຍ ໂທລະສັບກະໄດ້ ມັນເປັນເສັ້ນ ເປັນເສັ້ນ ຄືແບບໜ້າໂທລະທັດຖືກນ້ຳນີ້ ແທ້ໆກະບໍ່ໄດ້ຖືກນ້ຳໃດ ໃສ່ຖົງລົງໄປ ແລ້ວກະໄປຕັ້ງໄວ້ໃນຄັນນານັ້ນນະ ຕົກນະເຮີ້ຍ ຢ່າບືນຂຶ້ນມາ. ໂອ້ຍ ແມ່ກະອີ່ຫຼ້າອີ່ເຫຼືອ ປວດຂ້າງປວດຂາແຮງ ໃຫ້ລູກຊາຍຈັດແຈງມາເບິ່ງເດ້ ຫັ້ນຖ້ວຍນະ ມາແມ່ລູກ ຖ້ວຍກັບຈານນະ. ເອີ ບໍ່ ສີຟ້າ ສີຟ້ານີ້ ສີທະເລນີ້. ເອີ ອັນນີ້ກະເປັນເຄື່ອງຂອງອັນເອື້ອຍນ້ຳທິບໄຫຼລູ ເພິ່ນອັນຊື້ເຄື່ອງໃຊ້ໃນຄົວເຮືອນໃຫ້ເນາະ. ມີກະໂຕກສອງໃບ ນີ້ກະໂຕກກະງາມໆ ກະໂຕກພໍດີໃສ່ອັນ ໃສ່ຖາດ ເອີ ພໍດີເປັນຖາດໃສ່ຕຳ ໃສ່ແບບແນວກິນ ກິນຊຸມກັນຫັ້ນນະ. ອີໂຕ້ ອີໂຕ້ກະຄັກເນາະ. ມີມີດນີ້ກະຊຸດໜຶ່ງ ຫົກອັນເດ້ ສອງ ສີ່ ຫົກ ກະໃຊ້ງານແລ້ວເດ້ນີ້ ມາມື້ເຊົ້ານີ້ກະໃຊ້ງານແລ້ວ ຄັກຢູ່ໄດ໋ເນາະຫຳ. ໃຊ້ງານຄັກຢູ່ ຈວດໆເລີຍ. ແລ້ວກະອັນນີ້ເປັນຖ້ວຍເນາະ ຖ້ວຍກະຕາແພງ ຕາແພງ. ເອີ ຕາຄອມຕິດໃຈອີໂຕ້ບັງຕໍ ຫຳເຊິ່ງຫົວໂຕເລີຍນະຫັ້ນ ອັນນັ້ນນະ ປະຕູນະ ຫົວແຕກເລືອດຫວານເລີຍນະຫະ. ມີຖ້ວຍ ຖ້ວຍງາມນີ້ສີ່ໃບເນາະ ແລ້ວກະອັນນີ້ມັນຊິເປັນຄ້າຍໆຈານເນາະ ສອງ ສີ່ ຫົກໃບ ຫົກໃບ. ອັນນີ້ພໍດີ ຄັນແມ່ນຢູ່ໃນເມືອງກະແບບປະເພດອັນໃສ່ອາຫານ ອາຫານກິນຂອງຫຼິ້ນຫັ້ນນະ ພໍດີເປັນຕາແພງ ໃສ່ຈານໝາກມົງໝາກໄມ້ຫັ້ນນະ. ໃສ່ແມງແຄງ ເອີ ເນາະ ແມງແຄງ ແມງສະ ແມງດາ. ຂອບບຸນຂອບຄຸນຫຼາຍໆເດີ ເອື້ອຍນ້ຳທິບ ແລະ ອ້າຍລູ ທີ່ຊື້ເຄື່ອງໃຊ້ໃຫ້ ປຸ໋ຍໃສ່ນາພ້ອມ ປຸ໋ຍກະສອງກະສອບເນາະ ແຕ່ວ່າບໍ່ໄດ້ເຫັນສອບປຸ໋ຍເນາະ ເພາະວ່າພໍ່ຄອມເພິ່ນເອົາໄປຈັດການຫວ່ານໃສ່ນາ ຫວ່ານແລ້ວ ແລ້ວກະຍັງເຫຼືອປະມານເຄິ່ງສອບ ອັນພໍ່ຄອມເພິ່ນກະລົງໄປໃສ່ນາດຳແຫຼະເນາະ. ນີ້ ເອີ ຄູ່ແຝດ ອີໂຕ້ເດ້ ອີໂຕ້ອັນໜຶ່ງ. ເອີ ອັນນີ້ກໍສອງອັນ ຕົວນີ້ ສະແຕນເລດຢ່າງດີ. ເກັບມ້ຽນລູກບາດນີ້ ບາດຍາມອັນນ່າຈັກເອົາມາໃຊ້ ຍາມເຮົາອັນຢາກໃຊ້ເຮົາກໍເອົາມາໃຊ້. ເອີ ເອົາໃສ່ຖົງໄວ້ລູກ. ຂໍໃຫ້ເອື້ອຍອ້າຍຢູ່ດີມີແຮງ ເຮັງໆລວຍໆໄປນຳເມືອໜ້າເດີ. ຄ້າຂາຍປະກັນໄພຊີວິດກະໃຫ້ມີລູກຄ້າຫຼາຍໆ. ລູກຫຼ້າ ເອີ ລູກຫຼ້າ ເພາະວ່າລູກຄ້າທັງເໜືອທັງໃຕ້ ທັງໃກ້ທັງໄກກະຫຼັ່ງມາຊື້ບໍ່ຂາດສາຍເດີ. ອຸດໜູນເອື້ອຍກັບອ້າຍຕະຫຼອດໄປ. ເອົ້າ ສຳລັບຄລິບວິດີໂອນີ້ກະຊິໄປຫາອາບນ້ຳອາບໃນກ່ອນໄດ໋ທຸກຄົນ ເບິ່ງແດ່ນີ້. ຈົບລາພີ່ລານ້ອງໄວ້ສ່ຳນີ້ກ່ອນເນາະ. ຂຶ້ນມາແຕ່ດຳນາ ບໍ່ທັນໄດ້ປ່ຽນຮອດເຄື່ອງ ບໍ່ທັນໄດ້ອາບຮອດນ້ຳ ກະໄປສ່ອງເບິ່ງງົວ ກະຍັງບໍ່ທັນຕຸ້ຍເນາະ ແຕ່ວ່າອາການນີ້ໜ້າຈະບໍ່ລອດແລ້ວ ເພາະວ່າບໍ່ໄດ້ກິນຫຍັງມານີ້ມື້ໜຶ່ງກັບຄືນໜຶ່ງແລ້ວເນາະ. ເອົາ ພົບພໍ້ກັນຄລິບໜ້າທຸກຄົນ ສຳລັບຄລິບນີ້ ສະບາຍດີ.